ບາຍດີທາງສາວບົວສີ. ສະບາຍດີ. ເປັນຈັ່ງໃດ ຢູ່ດີມີແຮງຢູ່ບໍ່? ໂດຍ ຢູ່ດີມີແຮງ. ຫຼັງຈາກໄປບວດລູກເພິ່ນມາເນາະ ກະ ໂດຍ ຫາກະໄດ້ເຂົ້າມາຢ້ຽມຢາມເນາະ. ໂດຍ. ເປັນຈັ່ງໃດ ສ້າງເພິ່ນກໍ່ລຽບຮ້ອຍເບິດແລ້ວ? ລຽບຮ້ອຍແລ້ວ. ດິນບລັອກກໍຍັງເຫຼືອຫຼາຍຢູ່ເນາະ. ໂດຍ. ພີ່ນ້ອງເອີຍ ໄປເບິ່ງກ່ອນ ເປັນຈັ່ງໃດພີ່ນ້ອງເອີຍ. ໂດຍ. ຍັງເຫຼືອຫຼາຍກ້ອນຢູ່ໄດ໋ນີ້ ດິນບລັອກເນາະ. ໂດຍ. ນີ້ພີ່ນ້ອງເອີຍ ເຂົ້າມາອັບເດດກັນພີ່ນ້ອງເອີຍ. ໂອ້ ນີ້ ສະບາຍດີ ດີເພັດ ສະບາຍດີ. ໂອ້ ເອົານ້ອງເນາະ ສະອາດສະອ້າງດີເນາະ. ໂດຍ. ພີ່ນ້ອງເອີຍ ນີ້ແຫຼະເຮືອນຊານເພິ່ນກະ ສ້າງເພິ່ນກະກໍ່ເຜື່ອໄວ້ເນາະ. ໂດຍ. ປະມານນີ້ແຫຼະເນາະພີ່ນ້ອງ. ນີ້ເນາະ ແໜ້ນຢູ່ພີ່ນ້ອງເອີຍ ນີ້ ແໜ້ນຢູ່ເນາະ. ແໜ້ນໜາຢູ່ ງາມບັດນີ້ເນາະ. ໂດຍ ງາມ. ເຂົ້າມາກະເຢັນຢູ່ເນາະ. ເຢັນ. ພໍດີເພິ່ນເປີດໃຫ້ທັງສອງດ້ານເນາະ. ໂດຍ. ອັນນີ້ກະດ້ານໜຶ່ງ ປະຕູໜຶ່ງ ແລ້ວກະດ້ານນີ້ອີກປະຕູໜຶ່ງພີ່ນ້ອງເອີຍເນາະ. ແລ້ວກະປ່ອງອ້ຽມ ໜຶ່ງ ສອງ ສາມ ສີ່ ເນາະ ຫ້າ ຫົກ ພໍດີຫົກປ່ອງເລີຍພີ່ນ້ອງເອີຍເນາະ. ເອົ້າ ບັດນີ້ຊິໃຫ້ຊ່າງເພິ່ນມາຮັບເອົາເງິນເລີຍ. ເອົ້າ ເຂົ້າມາຊ່າງ. ທັງເບິດກະ 2 ລ້ານ. ສະບາຍດີ. ໂດຍ ສະບາຍດີ. ເອົາອີກທີໜຶ່ງ ອັນນີ້ເງິນຄ່າແຮງເດີ. ໂດຍ. ນັບເບິ່ງ ພີ່ນ້ອງເອີຍ ໃນເມື່ອຈ້າງເພິ່ນແລ້ວກະຕ້ອງຈ່າຍ ຈັກຊິເຮັດຈັ່ງໃດ. ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ກະຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນພີ່ນ້ອງເອີຍເນາະ. ຄຸນນະທຳຄືເກົ່າພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍ. ທັກທາຍສະບາຍດີເນາະ FC ທາງຝັ່ງໄທ ແລະ FC ທາງຝັ່ງລາວ FC ທາງຕ່າງປະເທດພີ່ນ້ອງເອີຍ ທີ່ຮັບຊົມບ່າວຫຼ້າຢູ່ເນາະ. ສະບາຍດີທາງສາວບົວສີ. ສະບາຍດີ. ເປັນຈັ່ງໃດ ຢູ່ດີມີແຮງຢູ່ບໍ່? ໂດຍ ຢູ່ດີມີແຮງ. ຫຼັງຈາກໄປບວດລູກເພິ່ນມາເນາະ ກະ ໂດຍ ຫາກະໄດ້ເຂົ້າມາຢ້ຽມຢາມເນາະ. ໂດຍ. ເປັນຈັ່ງໃດ ສ້າງເພິ່ນກໍ່ລຽບຮ້ອຍເບິດແລ້ວ? ລຽບຮ້ອຍແລ້ວ. ດິນບລັອກກໍຍັງເຫຼືອຫຼາຍຢູ່ເນາະ. ໂດຍ. ພີ່ນ້ອງເອີຍ ໄປເບິ່ງກ່ອນ ເປັນຈັ່ງໃດພີ່ນ້ອງເອີຍ. ໂດຍ. ຍັງເຫຼືອຫຼາຍກ້ອນຢູ່ໄດ໋ນີ້ ດິນບລັອກເນາະ. ໂດຍ. ນີ້ພີ່ນ້ອງເອີຍ ເຂົ້າມາອັບເດດກັນພີ່ນ້ອງເອີຍ. ໂອ້ ນີ້ ສະບາຍດີ ດີເພັດ ສະບາຍດີ. ໂອ້ ເອົານ້ອງເນາະ ສະອາດສະອ້າງດີເນາະ. ໂດຍ. ພີ່ນ້ອງເອີຍ ນີ້ແຫຼະເຮືອນຊານເພິ່ນກະ ສ້າງເພິ່ນກະກໍ່ເຜື່ອໄວ້ເນາະ. ໂດຍ. ປະມານນີ້ແຫຼະເນາະພີ່ນ້ອງ. ດິນບລັອກກະຍັງເຫຼືອຫຼາຍຢູ່ໄດ໋ເນາະ. ໂດຍ. ເພິ່ນກະເທຄານໃຫ້ລຽບຮ້ອຍເນາະ. ໂດຍ. ນີ້ແຫຼະພີ່ນ້ອງເອີຍ ເທຄານ ແລ້ວກະ ພີ່ນ້ອງເອີຍ ໃສ່ລູກຕິ່ງເນາະ. ໂດຍ. ເອົາໃສ່ລູກຕິ່ງພີ່ນ້ອງເອີຍ ໃສ່ປ່ອງອ້ຽມເນາະ. ດຽວຊິໃຫ້ທາງຊ່າງເພິ່ນວາງແຜນເນາະ ຖ້າມີງົບເຂົ້າມາອີກພີ່ນ້ອງເອີຍເນາະ ວ່າຊິເຮັດຈັ່ງໃດຕໍ່ອີກ. ຖືວ່າໄວເຕີບເດ້ເພິ່ນເຮັດນີ້ເນາະ. ໂດຍ. ແລ້ວໄວອີ່ຫຼີ ຫຼໍ່ງາມຢູ່ພີ່ນ້ອງເອີຍນີ້. ນີ້ ເພິ່ນກໍກໍ່ໂອເຄຢູ່ເດ້ພີ່ນ້ອງເອີຍ. ນີ້ເນາະ ແໜ້ນຢູ່ພີ່ນ້ອງເອີຍ. ນີ້ ແໜ້ນຢູ່ເນາະ. ແໜ້ນໜາຢູ່ ງາມບັດນີ້ເນາະ. ໂດຍ ງາມ. ເຂົ້າມາກະເຢັນຢູ່ເນາະ. ເຢັນ. ພໍດີເພິ່ນເປີດໃຫ້ທັງສອງດ້ານເນາະ. ໂດຍ. ອັນນີ້ກະດ້ານໜຶ່ງ ປະຕູໜຶ່ງ ແລ້ວກໍດ້ານນີ້ອີກປະຕູໜຶ່ງ ພີ່ນ້ອງເອີຍເນາະ. ແລ້ວກໍປ່ອງຢ້ຽມ ໜຶ່ງ ສອງ ສາມ ສີ່ ເນາະ ຫ້າ ຫົກ ພໍດີຫົກປ່ອງເລີຍ ພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງເອີຍ ພີ່ນ້ອງເອີຍ ທາງເອື້ອຍບົວສີເພິ່ນກະ ນີ້ແຫຼະ ເບິ່ງແລ້ວກະງາມຢູ່ບໍ່ເຈົ້າວ່າ? ໂດຍ ງາມ ງາມຢູ່ເນາະ. ໂດຍ ເພິ່ນກະເຮັດດີຢູ່ບໍ່ຊ່າງ? ດີຢູ່ ດີຢູ່ເນາະ. ແຕ່ວ່າມັນຕາມຫຼັກແລ້ວ ພີ່ນ້ອງເອີຍ ຖ້າວ່າມີວົງກົບບານປະຕູ ເພິ່ນກະຊິຕິດຕັ້ງໃຫ້ເລີຍເນາະ. ໂດຍ ແລ້ວເພິ່ນ ໃຫ້ເພິ່ນກໍ່ລັອກ ລັອກແອວວົງກົບບານປະຕູໃຫ້ເນາະ. ໂດຍ ຖ້າເລື່ອງຂອງອະນາຄົດ ພີ່ນ້ອງເອີຍ ຖ້າວ່າມີໄມ້ເນາະ. ໂດຍ ຫຼືວ່າຊິເອົາເປັນປູນຕໍ່ຂຶ້ນນີ້ ເຈົ້າມັກແບບໃດ? ເອົ້າ ລະຫວ່າງ ເຮົາວ່າໄມ້ນີ້ມັນຊິງາມກວ່າ ເພາະວ່າມັນເປັນເສົາປູນເນາະ. ໂດຍ ແມ່ນບໍ່? ໂດຍ ແຕ່ວ່າຖ້າຊິເຮັດປູນນີ້ ຖ້າເຮົາຊິກໍ່ຂຶ້ນໄປສູງ ມັນບໍ່ຈັບກັບໄມ້ເນາະ. ໂດຍ ຫຼາຍປີຂ້າງໜ້າໄປເນາະ. ໂດຍ ມັນອາດຊິເອນທັບເຮົາກໍເປັນໄປໄດ້ເນາະ. ແມ່ນ ໂດຍ ເຮົາບໍ່ຮູ້ເດ້ວ່າຊ່າງຢູ່ລາວເຮົາມັນຊິໄດ້ມາດຕະຖານສ່ຳໃດ ແມ່ນບໍ່? ຊ່າງອັນນີ້ເຂົາກໍເຮັດ ບາງທີມັນກໍລົ້ມຄືກັນໄດ໋ນີ້. ຄືເຮືອນນ້ອງສາວຢູ່ພຸ້ນ. ນັ້ນແຫຼະ ເຮົາຈັ່ງວ່າ ແມ່ນ ສ່ຳນີ້ກໍໂອເຄແຫຼະ ມີແຕ່ວ່າ ມີແຕ່ໂບກເນາະ. ໂດຍ ໂບກໃຫ້ມັນແລ້ວຂ້າງນອກໃນ ແລ້ວກໍໃສ່ໄມ້ເລີຍ. ໂດຍ ເພາະມັນເປັນເສົາໄມ້. ໂດຍ ຖ້າວ່າເປັນອັນນ່າ ເສົາປູນ. ໂດຍ ມັນກໍອາດຊິຈັບກັບປູນກັບຫຍັງຫັ້ນນະ. ແມ່ນ ໂດຍ ເນາະ ອັນນີ້ມັນໄມ້ມັນບໍ່ໄດ້ຈັບໃດ. ໂດຍ ແຕ່ວ່າເພິ່ນຕອກຕະປູຖີ່ຢູ່ບໍ່? ແມ່ນ ເຫັນລາວຕອກຢູ່ ບາງທີກໍຂ້ອຍບໍ່ໄດ້ຢູ່ມື້ນັ້ນ ລາວເຮັດຜູ້ດຽວ. ກໍເບິ່ງນຳລາວ ໃຫ້ລາວຕອກຖີ່ໆຂຶ້ນໄປ. ໂດຍ ເພາະມັນໄດ້ຍຶດເກາະເນາະ. ປົກກະຕິກໍຕ້ອງເອົາສະຫວ່ານພຸ້ນ ສອບໄປພຸ້ນ. ແຕ່ລາວວ່າບໍ່ຄົບເຄື່ອງມືນັ້ນແຫຼະ ຂ້ອຍຈັກຊິວ່າແນວໃດ. ກໍລາວຕອກຕະປູກໍບໍ່ເປັນຫຍັງ ຕອກຖີ່ໆເອົາ. ຕະປູແຫຼະຖືຕົວນີ້ ຕະປູຄືວ່າຊິມັນແໜ້ນ ມັນກໍບໍ່ໂຄຄວາຍນີ້ ພີ່ນ້ອງເອີຍ ນີ້ ນີ້ ລາວຕອກ ນັ້ນແຫຼະ ໂອເຄ. ໂດຍ ຕະປູ 10 ແມ່ນບໍ່? ໂດຍ ຫັ້ນເດ ກໍໂອເຄແຫຼະ. ຕະປູ 8 ຕະປູ 10 ເນາະ. ໂດຍ ແຕ່ວ່າການກໍ່ຂຶ້ນສູງໆນີ້ມັນກະມີຄວາມສ່ຽງແດ່ ແຕ່ສ່ຳນີ້ກໍໂອເຄແຫຼະ ຂໍແຕ່ຕິດຕັ້ງອັນວົງກົບບານປະຕູໃສ່ກໍໂອເຄແລ້ວ ປິດເປີດໄດ້ເນາະ. ໂດຍ ດີໃຈນຳເດີ. ໂດຍ ຂ້ອຍກໍດີໃຈຫຼາຍໆ. ໄດ້ຄວາມສະດວກສະບາຍແຫຼະເນາະ. ໂດຍ ມື້ນີ້ກະເພິ່ນແລ້ວ ແລ້ວເພິ່ນກໍຢາກໄດ້ເງິນ ພີ່ນ້ອງເອີຍ. ໂດຍ ເນາະ ຄືຄ່າສ້າງກໍ 2,200,000 ພີ່ນ້ອງເອີຍເນາະ. ໂດຍ ແຕ່ກະຮອບໜ້າກະຊິໃຫ້ເພິ່ນຕັ້ງວົງປະຕອກປະຕູໃຫ້ ແລ້ວກະໃຫ້ເພິ່ນຕັດເປັນອັນນີ້ໃຫ້ເນາະ ເປັນຊ່ອງວ່າງປະຕູໃຫ້. ແຕ່ໂຕນີ້ຫາ ກໍຕ້ອງຖາມເຂົາກ່ອນວ່າເຂົາຄົບເຄື່ອງມືຫຼືບໍ່ຄົບ ຢ້ານເຂົາເຮັດເບິ່ງ. ລາວບໍ່ຄົບເຄື່ອງມື ຕ້ອງຖາມລາວກ່ອນ. ລາວບໍ່ຄົບກໍຫາຊ່າງອື່ນອີກ. ໂອເຄ ນັ້ນແຫຼະ. ໂດຍ ຖ້າມີງົບເຂົ້າມາເນາະ ພີ່ນ້ອງເອີຍ. ໂດຍ ເນາະ. ໂດຍ ກະອົດເອົາກ່ອນເດີ. ໂດຍ ເນາະ ລໍໃຫ້ບານປະຕູມາກ່ອນ ຖ້າວ່າ. ໂດຍ ເນາະ ກະຄ່າວໆຢູ່ເນາະ ທາງອັນຜູ້ໃຫຍ່ເພິ່ນກະຕິດຕໍ່ເຂົ້າມາຫາວາລາຢູ່ ແຕ່ວ່າເນາະ ທາງວາລາກະຈັກຊິເຮັດຈັ່ງໃດ ພີ່ນ້ອງເອີຍ. ໂດຍ ທາງເອື້ອຍເພິ່ນກະບຸກບືນອີ່ຫຼີກັບເຈົ້າເດີ. ໂດຍ ທາງເອື້ອຍລິຊາເພິ່ນກະ ໂດຍ ຜູ້ດຽວ ພີ່ນ້ອງເອີຍເນາະ. ໂດຍ ຫາເງິນຫາຄຳຢູ່ທາງເມືອງນອກກະບໍ່ແມ່ນຂອງງ່າຍ ພີ່ນ້ອງເອີຍ. ໂດຍ ເດີ ໂດຍ ແມ່ນ ເພິ່ນກະວ່າຊິອັນນ່າ ບຸກບືນໃຫ້ເຈົ້າຢູ່ເນາະ ແຕ່ວ່າ ໂດຍ ໃຫ້ເຈົ້າອົດເອົາກ່ອນເນາະ ບາງເທື່ອເງິນມັນກໍບໍ່ທ່ວງບໍ່ທັນເດີ. ໂດຍ ບໍ່ເປັນຫຍັງ ເນາະ ໃຊ້ສ່ຳນີ້ເຮົາກໍຢູ່ໄປກ່ອນເນາະ. ໂດຍ ແຕ່ວ່າວາລາກໍຊິໄດ້ຈ່າຍຄ່າສ້າງເດີ. ໂດຍ ມື້ນີ້ເດີ. ໂດຍ ຈ່າຍຄ່າສ້າງ ແລ້ວກໍອັນໃນຈຳນວນເງິນທີ່ອັນເຫຼືອ ພີ່ນ້ອງ ເຫຼືອຊື້ດິນບົງດິນບລັອກເນາະ. ໂດຍ ແຕ່ວ່າເລື່ອງດິນບລັອກນີ້ ເຮົາກໍເກັບໄວ້ກ່ອນເນາະ ແຕ່ວ່າເຮົາກໍຕ້ອງເອົາມາເຮັດໂຕນີ້ຄືເກົ່າແຫຼະ ນີ້ ກໍ່ໂຕນີ້ຂຶ້ນໄປເນາະພີ່ນ້ອງ ກໍ່ຊ່ອງວ່າງປະຕູນີ້ແຫຼະເນາະ ແລ້ວກໍໃຫ້ເພິ່ນກໍ່ອີກຂັ້ນໜຶ່ງເນາະ. ໂດຍ ກໍ່ຈັບບານ ອັນນ່າ ວົງກົບເນາະ. ໂດຍ ກໍ່ຈັບວົງກົບເນາະ ໃຫ້ເພິ່ນກໍ່ອີກຄັ້ງໜຶ່ງ ຈັບວົງກົບແລ້ວ ແລ້ວຈັ່ງວ່າໃສ່ເປັນແປ້ນແອ້ມຂຶ້ນໄປເນາະ ຫຼືວ່າແນວໃດ? ໂດຍ ແນວໃດມັນຊິງາມກໍເຮັດໄປເນາະ. ໂດຍ ເວົ້າເລື່ອງຂອງອະນາຄົດເນາະພີ່ນ້ອງ ແຕ່ວ່າປັດຈຸບັນນີ້ກະງົບເພິ່ນກະເບິດແລ້ວ ເຮົາຊິອັນນ່າໃຫ້ສ້າງເບິດແລ້ວງົບເດີ. ໂດຍ ທັງເບິດມັນກໍ 6 ລ້ານ 2 6 ລ້ານ 2 ແມ່ນ ແສນກີບ ໂດຍ ເນາະ. ແລ້ວກໍພໍດີຊິໄດ້ຈ່າຍຄ່າສ້າງມື້ນີ້ໃຫ້ມັນນັ້ນເບິດເລີຍ ໃນຈຳນວນງົບໂຕນີ້ເນາະ ທີ່ເພິ່ນ ໂດຍ ຝາກມາເດີ. ໂດຍ. ຖ້າວ່າເປັນເລື່ອງຂອງອະນາຄົດເນາະ ໂດຍ. ຜູ້ທີ່ເພິ່ນຊ່ອຍກໍຄືທາງເອື້ອຍລິຊາແຫຼະ ຖ້າເພິ່ນຝາກມາໃຫ້ເນາະ ຫຼືວ່າເພິ່ນບໍ່ຊ່ອຍກໍອົດໃຈລໍກ່ອນເນາະ. ໂດຍ. ຈັກຊິເຮັດຈັ່ງໃດພີ່ນ້ອງ ໄດ້ສ່ຳນີ້ກໍດີໃຈນຳເຈົ້າ. ແມ່ນ ດີໃຈຫຼາຍໆ ເນາະ ຂໍໄດ້ສ່ຳນີ້ກໍພໍຢູ່. ໂດຍ ໂດຍ ເພາະວ່າຄືວ່າຫຼ້າເວົ້າຫັ້ນແຫຼະເນາະ. ໂດຍ. ທາງວ່າຫຼ້າກໍເອັນດູເມດຕາສົງສານຜູ້ໃຫຍ່ເພິ່ນ ແມ່ນ ເນາະ ເພິ່ນກໍອັນນ່າຜູ້ດຽວ ໂດຍ ສູ້ມາເນາະ. ໂດຍ. ທາງເອື້ອຍລິຊາກໍໄດ້ ພີ່ນ້ອງ ເພິ່ນກໍຊ່ອຍຫຼາຍໝ່ອງຫຼາຍບ່ອນຄືກັນເດີ. ແມ່ນ ໂດຍ. ແຕ່ວ່າເຈົ້ານີ້ເພິ່ນຊ່ອຍຫຼາຍທີ່ສຸດເດ້. ໂດຍ. ມີເພິ່ນໜັກທີ່ສຸດເນາະ ທັງຊື້ດິນຊື້ເຮືອນເນາະ. ແມ່ນ. ແລ້ວກະຕໍ່ເຕີມອັນນີ້ມາເນາະ. ໂດຍ. ແມ່ນເພິ່ນຝາກມາເປັນ 2-3 ພັນແລ້ວບໍ່ຈັກເນາະ. ໂດຍ ແມ່ນ. ນີ້ແຫຼະພີ່ນ້ອງເອີຍ ກໍຕ້ອງຂອບບຸນຂອບຄຸນ. ແມ່ນ ຂອບຄຸນ ຂອບຄຸນຫຼາຍໆ ໂດຍ ເອື້ອຍລິຊາເອີຍ ໃຫ້ລ່ຳໃຫ້ລວຍເດີ ສຸຂະພາບແຂງແຮງ ອາຍຸຍືນຂວັນຍືນເດີ. ໂດຍ. ໃຫ້ລ່ຳໃຫ້ລວຍ ໃຫ້ຖືກລາງວັນທີໜຶ່ງ ສາ ສາທຸເນາະ ໃຫ້ມັນຍືນ ໂມທະນາເນາະ ສາທຸ ໂມທະນາບຸນນຳເອື້ອຍເພິ່ນ. ສາທຸ ສາທຸ ສາທຸເດີ ໂດຍ ສາທຸບຸນນຳເນາະ ທາງເອື້ອຍກະ ເງິນເພິ່ນທານໄປແລ້ວເນາະ. ໂດຍ. ຂໍໃຫ້ເປັນເງິນແກ້ວເງິນທິບພີ່ນ້ອງເອີຍເນາະ. ໂດຍ ສາທຸ. ແລ້ວກະໝູນກັບມາຕອບແທນເພິ່ນ 100 ເທົ່າ 1000 ເທົ່າ 10000 ເທົ່າ ແສນເທົ່າ ລ້ານລ້ານເທົ່າເດີເອື້ອຍເນາະ. ຂໍໃຫ້ບຸນຮັກສາ ເທວະດາຄຸ້ມຄອງເນາະ ໃຫ້ອາຍຸຍືນຍາວເນາະ ແລ້ວກະລ່ຳລວຍເງິນທອງເນາະ ຈາກໂລກໄພໄຂ້ເຈັບພີ່ນ້ອງເອີຍເນາະ. ມີແຕ່ຄວາມສຸກຄວາມຈະເລີນ ຈະເລີນໃນສິນໃນທຳ ຈະເລີນໃນໜ້າທີ່ການງານພີ່ນ້ອງເອີຍເນາະ. ນີ້ແຫຼະ ວາລະກະຊິອັນໃຫ້ເບິ່ງເນາະ ທຸກດ້ານເນາະ ກະຊິປະມານນີ້ແຫຼະພີ່ນ້ອງ. ນີ້ ອັນນີ້ກະຄືດ້ານຂ້າງເນາະ ອັນນີ້ກະດ້ານຂ້າງອີກຄັ້ງໜຶ່ງເນາະພີ່ນ້ອງເນາະ. ນີ້ກະຊິປະມານນີ້ ເສັດສິ້ນຮຽບຮ້ອຍແລ້ວນີ້ ຖືວ່າໂອເຄຢູ່ ປູພື້ນຮຽບຮ້ອຍ. ໂອ້ຍ ຢູ່ໄດ້ສະດວກສະບາຍ ແຕ່ກ່ອນເປັນດິນຊາຍຜົງຢູ່ກຸ້ມໆເນາະ. ໂດຍ. ທາງກະປິກະຖົມທີ່ຖົມທາງຫຍັງໃຫ້ແມ່ຮຽບຮ້ອຍ ກະຈັ່ງໄດ້ໄປບວດເນາະ. ແມ່ນ. ເອົາ ອັນນັ້ນກະໂມທະນາບຸນນຳເພິ່ນເນາະ. ໂດຍ. ຖ້າວ່າເພິ່ນມີບຸນມີວາສະໜາ ໂດຍ ເນາະ ຫຼືວ່າໄດ້ບວດແລ້ວເນາະ. ໂດຍ. ອັນນ່າ ເປັນພະເປັນເຈົ້າເນາະ ເປັນອັນຄູບາຕໍ່ໄປກະ ແມ່ນ ວາລະກະໂມທະນາບຸນນຳເນາະ. ໂດຍ. ຂໍແຕ່ວ່າບຸນເພິ່ນ ບໍ່ຮູ້ວ່າບຸນເພິ່ນຊິຮອດໃສເນາະ. ແມ່ນ. ການເຂົ້າບວດເຮົາກະວ່າບໍ່ຮູ້ຈິດໃຈເນາະ ໂດຍ ຂອງທາງກະປິ ຖ້າວ່າຢູ່ໄດ້ ທາງວາລະກະຍິນດີດີໃຈນຳເດີ. ໂດຍ. ສາທຸນຳເນາະ. ໂດຍ. ແຕ່ວ່າຖ້າເພິ່ນບວດບໍ່ໄດ້ເນາະ ໂດຍ. ກະເພິ່ນກະແລ້ວແຕ່ບຸນວາສະໜາເນາະ ການບວດກະໄດ້. ແມ່ນ. ມັນກະຖືວ່າຄົນເຮົາຫ້າມຊິບໍ່ໃຫ້ສິກກະເປັນໄປບໍ່ໄດ້ເນາະ. ໂດຍ. ການເອົາລູກເອົາເມຍຫ້າມຊິບໍ່ໃຫ້ປະກັນກະເປັນໄປບໍ່ໄດ້ເນາະ. ໂດຍ. ທຸກຄົນຕ້ອງມີການພັດພາກຈາກລາກັນທຸກຄົນເນາະ. ໂດຍ. ເນາະ ພີ່ນ້ອງເອີຍເນາະ. ອັນນີ້ກະຄືມັນເປັນອັນນ່າ ເຂົາເອີ້ນວ່າວົງຈອນຊີວິດ. ໂດຍ. ເນາະ. ໂດຍ. ຊີວິດຂອງຄົນເນາະ. ໂດຍ. ວ່າຈະເປັນຄົນເປັນສັດເປັນຫຍັງກະຢ່າເນາະ ການສູນເສຍມີ. ໂດຍ. ເນາະ ການຈາກລາ ແລ້ວກະການອັນນ່າ ແບບຄືເວົ້າຫັ້ນແຫຼະພີ່ນ້ອງເອີຍ ທຸກຄົນເຮົາພີ່ນ້ອງເອີຍເນາະ. ໂດຍ. ຊິຫ້າມບໍ່ໃຫ້ມັນເກີດອີ່ຫຍັງກະຫ້າມບໍ່ໄດ້ເນາະ. ໂດຍ. ຄືວ່າຫຼ້າເວົ້າຫັ້ນແຫຼະ ໂມທະນາບຸນນຳເພິ່ນ ຢາກໃຫ້ເພິ່ນບວດດົນໆຫັ້ນແຫຼະ ຖ້າເປັນໄປໄດ້ເນາະ. ໂດຍ ສາທຸ. ບວດຮຽນ ຢາກໃຫ້ເພິ່ນຮຽນໃຫ້ມັນຈົບຫັ້ນແຫຼະເນາະ. ແມ່ນ. ໂດຍ. ເອົ້າ ຍັງວ່າສູ້ຕໍ່ໄປ ຊຸມເຈົ້າກະໄດ້ເນາະ. ໂດຍ. ຖ້າມີເວລາກະ ຊຸມເຈົ້າມີໂອກາດໄດ້ເຂົ້າໄປຫຼິ້ນທາງນັ້ນກະ ໄປແວະໄປຢ້ຽມຢາມເພິ່ນນຳກະດີເນາະ. ໂດຍ. ຫຼືວ່າໂທໄປກະໄດ້ເນາະ. ໂດຍ. ແຕ່ວ່າອັນຊິໄປກະລຳບາກ ມັນໄກເນາະ 100 ກວ່າໂລ. ແມ່ນ. ມື້ນັ້ນຈັບມາຄ່ຳບໍ່? ຄ່ຳ ພໍດີ 6 ໂມງຮອດພີ້. ອໍ ໂທ້ ອອກມາຕັ້ງແຕ່ບ່າຍ 2 ເນາະ. ໂດຍ. ສອງ ເບິ່ງຈັກຊົ່ວໂມງ ສອງ ສາມ ສີ່ ຫ້າ ຫົກ 5 ຊົ່ວໂມງ. ແມ່ນ. ກໍບໍ່ໄດ້ທຳມະດາພີ່ນ້ອງເອີຍ. ມື້ໜ້າອັນນ່າ ແອງນ້ອຍງໍແງເລີຍ ມັນຮ້ອນເນາະ. ມັນໄຫ້ກາງຄືນມື້ນັ້ນ ໄຫ້ເລີຍກາງຄືນ. ເອົາເນາະ. ໂດຍ. ສູ້ຕໍ່ໄປເດີ. ໂດຍ. ດຽວໄປຮ້ອງຊ່າງມາໄປ ທາງວາລະກໍຊິຈ່າຍເງິນກ່ອນພີ່ນ້ອງເອີຍ ບາດນີ້ເນາະ. ອ່ະ ພີ່ນ້ອງເອີຍ ຕັດພາບມາຢູ່ທາງຊ່າງ. ສະບາຍດີຊ່າງ. ເນາະ ພໍດີແລ້ວລະພີ່ນ້ອງເອີຍ. ຈັກຊິເຮັດຈັ່ງໃດ ກໍມີແຕ່ວ່າລອບໜ້າເນາະ ຖ້າວ່າມີງົບເຂົ້າມາເພີ່ມເຕີມເນາະ ກໍຊິຂໍນຳຊ່າງນະບັດນີ້ເດີ. ຂໍໃຫ້ເຮັດໃຫ້ລາວນີ້ແຫຼະ. ໃຫ້ລາວໄດ້ກໍເບິ່ງກັນເນາະ ສ່ຳເຈົ້າເຮັດໄດ້ເນາະ. ແລ້ວກໍນີ້ແຫຼະ ອັນນີ້ກໍໄດ້ ຈັກຊິວ່າຈັ່ງໃດພີ່ນ້ອງເອີຍ ເພາະວ່າງົບເພິ່ນກໍບໍ່ຫຼາຍ ຕ່າງຄົນຕ່າງຊ່ອຍກັນ ຊ່ອຍລາວແດ່ເດີ ຄືວ່າ 2,200,000 ເນາະ. ພີ່ນ້ອງເອີຍ ທາງວາລະກໍຊິໄດ້ມອບເງິນໃຫ້ເດີ ບາດນີ້ເນາະ. ໂດຍ. ທາງວາລະກໍຊິໄດ້ຈ່າຍຄ່າສ້າງກ່ອນບາດນີ້ເນາະ. ໂດຍ. ອັນນີ້ກໍເປັນງົບປະມານຂອງທາງອັນຜູ້ໃຫຍ່ທີ່ຊ່ວຍເຈົ້າມາຕະຫຼອດເດີ. ໂດຍ. ຮູ້ຢູ່ບໍ່ເປັນໃຜ? ເອື້ອຍລິຊາ. ເອີ ເນາະ ດີມົກດີໃຈຢູ່ບໍ່? ດີມົກດີໃຈ. ເອົາ ສະບາຍດີແມ່ຢາ. ສະບາຍດີ. ເອີ ໄປທາງໃດມາ ໄປໂຮງຮຽນບໍ່? ໂດຍ. ມາແຕ່ໂຮງຮຽນເນາະ. ກຳລັງມາແຕ່ໂຮງຮຽນ. ອໍ ກໍດີມົກດີໃຈນຳເພິ່ນບາດນີ້ເນາະ. ເປັນຈັ່ງໃດ ຊ່າງເພິ່ນເຮັດງາມບໍ່? ງາມ. ດີໃຈຢູ່ບໍ່ໄດ້ຊ່ຳນີ້? ດີໃຈ. ເນາະ. ເຂົ້າໂຮງຮຽນເສັງແລ້ວບໍ່? ຍັງ. ເນາະ ມື້ໃດເສັງ? ບໍ່ຮູ້. ຮຽນເກັ່ງຢູ່ບໍ່? ບໍ່ເກັ່ງ. ບໍ່ເກັ່ງ ຕັ້ງໃຈຮຽນເດີ. ໂດຍ. ໄປໂຮງຮຽນນີ້ຄູເພິ່ນສອນຈັ່ງໃດເອົາ? ສອນໃຫ້ຊ່ອຍແມ່. ເອີ ຊ່ອຍແມ່ເຮັດຫຍັງ? ຊ່ອຍແມ່ ແມ່ໃຫ້ ເຮັດວຽກ ເອົານ້ອງ. ໂດຍ. ໜຶ້ງເຂົ້າເນາະ. ບາດມາແຕ່ໂຮງຮຽນນີ້ຫາຢູ່ຫາກິນຢູ່ບໍ່? ຫາກິນ. ຫາກິນຫຍັງສ່ວນຫຼາຍ? ຂຸດຈິລໍ. ເອົາມາໃຫ້ແມ່ເນາະ. ໂດຍ. ໂດຍ ດີແຫຼະເດີ. ຕັ້ງໃຈເດີ. ເອົາ ວ່າຊັ້ນແຫຼະພີ່ນ້ອງເອີຍເນາະ. ກະຫົດຜັກຫົດຫຍ້າຄືເຈົ້າເຮັດແຕ່ກີ້ເດີ. ໂດຍ. ຜັກຫຍ້າງາມຢູ່ບໍ່? ງາມ. ງາມຢູ່ເນາະ. ປູກຫຍັງຕອນນີ້ ສາວພັນຕີ? ປູກໝາກຖົ່ວ ໝາກແຕງ. ຄືເກົ່າ ຂຶ້ນງາມແລ້ວບໍ່? ເກົ່າ. ຜັກກາດຄືເດີມ ປູກໃໝ່ໝົດ. ເນາະ. ແປງໃໝ່. ຕົ້ນໝາກຫຸ່ງກໍເລີ່ມງາມແລ້ວເນາະ. ໝາກພິກຖົ່ວໝົດ. ເອີ ຂະຫຍາຍຕົ້ນໝາກພິກອອກໄປເດີ. ແມ່ນ ໃຫ້ມັນສູງຫຼາຍ. ນັ້ນແຫຼະ ເຮົາກໍຊິໄດ້ ອັນນ່າ ບໍ່ຕ້ອງຊື້ໃຜ ແມ່ນບໍ່? ໂດຍ. ກໍມີໝາກພິກກໍໄດ້ເນາະ. ຜັກກໍກິນຄູ່ມື້. ເກັບຢູ່ເກັບກິນ ຍາມເຮົາບໍ່ມີເງິນມີຄຳກໍຊີ້ແຫຼະ. ແມ່ນ. ຄືຜູ້ໃຫຍ່ເພິ່ນຊ່ອຍມາກະ ໂດຍ. ແມ່ນວ່າຊ່ອຍອັນເລື່ອງເງິນເລື່ອງຄຳ ຊ່ອຍເຮັດເຮືອນເຮັດຊານບ່ອນຢູ່ອາໄສຊຸມເຈົ້ານີ້ເດີ. ໂດຍ. ຄືຊ່ອຍທີ່ດິນ. ໂດຍ. ມີບ່ອນຢູ່ບ່ອນປູກຝັງລ້ຽງສັດກິນກໍໂອເຄແລ້ວສ່ຳນະ ຖືວ່າເພິ່ນຊ່ອຍສຸດໆແລ້ວໄດ໋. ແມ່ນ. ເຮົາຄືແມ່ຕູ້ເພິ່ນກໍຊ່ອຍເລື່ອງຄັນເຂົ້າໄຟເນາະ. ໂດຍ. ຄືທາງແມ່ຖອນແກ້ວເພິ່ນກໍຊ່ອຍເຈາະນ້ຳບາດົງບາດານໃຫ້ ໂດຍ ຄວາມສະດວກສະບາຍເນາະ. ແມ່ນ. ຄືເອື້ອຍລິຊາເພິ່ນກໍຊ່ອຍກໍ່ເຮືອນກໍ່ຊານ ຊື້ເຮືອນເນາະ. ໂດຍ. ແລ້ວກໍຊື້ດິນເນາະ. ໂດຍ. ໃຫ້ຊຸມເຈົ້າ ທາງເອື້ອຍລິຊາເພິ່ນກໍເນາະ. ແມ່ນ. ຜູ້ທີ່ບຸກບືນຊ່ອຍເຫຼືອເຈົ້າຫຼາຍທີ່ສຸດເດີ. ແມ່ນ. ເນາະ. ໂດຍ. ກະທາງວາລະຄືເວົ້າຫັ້ນແຫຼະ ໃນເບື້ອງຕົ້ນແຫຼະພີ່ນ້ອງເອີຍເນາະ. ໂດຍ. ກະເອັນດູເມດຕາຜູ້ໃຫຍ່ເນາະ ເພິ່ນກະບໍ່ໄດ້ຊ່ອຍແຕ່ຊຸມເຈົ້າ ເພິ່ນກະຊ່ອຍຫຼາຍໆໝ່ອງຫຼາຍໆບ່ອນເນາະ. ໂດຍ. ແຕ່ວ່າທາງຊຸມເຈົ້າກະໃຫ້ເປັນມົກເປັນໃຈເອົາ ໃນເມື່ອເພິ່ນຊ່ອຍໄປແລ້ວເດີ. ໂດຍ. ເນາະ ກະຢາກໃຫ້ສານຕໍ່ເລື່ອງຂອງການປູກຜັກປູກຫຍ້າເນາະ. ໂດຍ. ເຮັດຮົ້ວດີໆ ເລີກຮ່ຳເລີກຮຽນມາແລ້ວກໍຊ່ອຍແມ່ເຈົ້າກະເດີ ແມ່ຍ່າ. ເອົ້າ ບັດນີ້ຊິໃຫ້ຊ່າງເພິ່ນມາຮັບເອົາເງິນເລີຍ. ເອົ້າ ເຂົ້າມາຊ່າງ. ທັງເບິດກໍ 2 ລ້ານ. ສະບາຍດີ. ໂດຍ ສະບາຍດີ. ເອົາອີກທີໜຶ່ງ. ອັນນີ້ເງິນຄ່າແຮງເດີ. ໂດຍ. ນັບເບິ່ງ. ພີ່ນ້ອງເອີຍ ໃນເມື່ອຈ້າງເພິ່ນແລ້ວກໍຕ້ອງຈ່າຍ ຈັກຊິເຮັດຈັ່ງໃດ. ກໍມີແຕ່ວ່າມື້ໜ້າມື້ໃນຊິຂໍນຳຊ່າງເດີ ໃຫ້ເຈົ້າອັນນັ້ນເດີຊ່າງເດີ. ສານຕໍ່ ຄຳວ່າມັນມີງົບເຂົ້າມາເນາະ. ເພິ່ນກໍເຮັດໄວຢູ່ເນາະ. ໂດຍ ແມ່ນ. ໄວຢູ່ພີ່ນ້ອງເອີຍ. ເຮັດໃນຊ່ວງໃດເນາະ ເພິ່ນເຮັດເນາະ ຊ່ວງອັນບັງກີ້ນີ້ເດ້ເນາະ. ແມ່ນ ຫຼັງ ງານດອງໂຕນີ້ເນາະ. ກໍໄວຢູ່ຊັ້ນເນາະ. ໂດຍ ໄວ. ມີແຕ່ວ່າຂອບໃຈຊ່າງເດີ ມີຫຍັງກໍເບິ່ງເພິ່ນແດ່ເດີ. ເອົາລະ ກໍຊິ ຖ້າມີງົບເຂົ້າມາອີກພີ່ນ້ອງເອີຍເນາະ. ໂດຍ. ຖ້າຜູ້ໃຫຍ່ເພິ່ນຊ່ອຍເຂົ້າມາອີກ ເອົາລະ ກໍຊິໄດ້ຈ້າງວານເຈົ້າເຮັດຕໍ່ໄປຫັ້ນແຫຼະເດີ. ໂດຍ. ເນາະ. ເອົາ ງວດໜ້າຂໍແບບ 3 ລ້ານ 5 ໄດ້ບໍ່? ກະເບິ່ງງານເນາະ ເບິ່ງຕາມເນື້ອຜ້າເນາະ. ເພາະວ່າມັນ ເຮົາກະ ທື່ອໜ້າເຂົ້າມາໃໝ່ອີກ. ເທື່ອໜ້າມາໃໝ່ອີກ ຖ້າມີງົບເດີ. ແມ່ນ. ໂດຍ ຖ້າ 3 ລ້ານ 5 ແອ້ມຫຍັງຮຽບຮ້ອຍເບິດເລີຍເນາະ ແລ້ວກະກໍ່ປູນໂບກຕົວນີ້ແອ້ວຫຍັງຮຽບຮ້ອຍເລີຍເນາະ. ໂບກແບບໂບກຕ່າງຫາກນະ. ຮະ? ໂບກຕ່າງຫາກ. ໂບກຕ່າງຫາກອີກ. ເອົາ ກະເອົາທີລະຂັ້ນຕອນໄປ. ກໍ່ນີ້ກ່ອນ. ກໍ່ແອ້ວ ກໍ່ຕິດຕັ້ງອັນວົງກົບຫຍັງຮຽບຮ້ອຍເນາະ ແລ້ວກະແອ້ມຫຍັງຮຽບຮ້ອຍ ແລ້ວກະໂບກນີ້ກະ ສົມມຸດວ່າຕອນນີ້ເຈົ້າບອກວ່າຂໍ 3 ລ້ານ 5 ແມ່ນບໍ່? ເພີ່ມເຂົ້າໄປຈັກ 4 ລ້ານ ມັນຊິໄດ້ບໍ່? 4 ລ້ານໄດ້. ທັງໂບກທັງອີ່ຫຍັງເລີຍເນາະ. 4 ລ້ານ 4 ລ້ານ 5. ປະມານນີ້ບໍ່? ເອົາ ກໍເບິ່ງອັນເງິນຫັ້ນແຫຼະ ວ່າເຮົາຊິອັນຈ້າງໄດ້ສ່ຳໃດ ແລ້ວກໍງົບປະມານເພິ່ນຊິຊື້ໄມ້ອີ່ຫຍັງມາອີກຫັ້ນນະ ວ່າມັນຊິເຫຼືອສ່ຳໃດເນາະ ເຮົາກໍຍັງບໍ່ຮູ້ ແຕ່ວ່າ ເບິ່ງກ່ອນ. ຕິດຕັ້ງຕົວນີ້ກ່ອນ ວົງກົບບານປະຕູອີ່ຫຍັງກ່ອນເນາະ. ກໍ່ນີ້ຮຽບຮ້ອຍແລ້ວກໍລໍຖ້າແຕ່ທາງພະເຈົ້າແລະສັ່ງມາ. ນັ້ນແຫຼະ ເພາະວ່າ ແມ່ນ ສັ່ງກໍບໍ່ວ່າຫຍັງເນາະ. ຄືວ່າແຫຼະ ອັນນີ້ກໍເປັນການເວົ້າກັນກ່ອນເນາະ. ແມ່ນ. ເວົ້າກັນສ່ຳນີ້ເນາະພີ່ນ້ອງ ແຕ່ວ່າງົບເຮົາຊິໄດ້ຫຼາຍສ່ຳໃດ ເຮົາກໍຍັງບໍ່ຮູ້ເນາະ. ແມ່ນ. ແຕ່ວ່າຄັນມັນຊິມີເນາະ ແລ້ວແຕ່ບຸນວາສະໜາເຈົ້າເດີ. ໂອ້ຍ ແມ່ນ. ເອົາ ຖ້າວ່າພໍໄດ້ຕິດຕັ້ງບານປະຕູກ່ອນກໍໂອເຄ ກໍລາຄາໜຶ່ງອີກເດີຊ່າງ. ແຕ່ວ່າເຮົາກໍຊິໃຊ້ເປັນອັນນີ້ແຫຼະເດີ ເປັນອັນຝາແຖບນີ້ຄືເກົ່າ ຖ້າມັນບໍ່ມີກໍ ຖ້າວ່າໄດ້ແຕ່ອັນນ່າວົງກົບບານປະຕູກໍເດີ. ເອົາວົງກົບບານປະຕູກ່ອນແນ່ໆ ໂຕນີ້ເນາະ. ແຕ່ວ່າເລື່ອງຂອງອະນາຄົດຕໍ່ໄປກໍຈັ່ງວ່າກັນໃໝ່ອີກ ໂຕ 4 ລ້ານ 5 ແມ່ນບໍ່? ລວມເບິດເລີຍເນາະ. ລວມໝົດເສັດ. ພີ່ນ້ອງເອີຍ ແຕ່ວ່າງົບຊິຊື້ອັນໄມ້ນີ້ຍັງບໍ່ມີເດີ. ແມ່ນ. ງົບຊິຊື້ວົງກົບນີ້ກໍຍັງບໍ່ມີ ອັນນີ້ກໍສ້າງ ເວົ້າໄປກ່ອນ ເວົ້າໄປກ່ອນເນາະ ພີ່ນ້ອງເອີຍ. ຍັງບໍ່ມີ ອັນນີ້ກໍເປັນການເວົ້າກັນລົມໆແລ້ງໆ ພີ່ນ້ອງ. ເອົາ ກໍຄືວ່າແຫຼະ ມັນມີຈັ່ງວ່າກັນໃໝ່ອີກທີໜຶ່ງ ພີ່ນ້ອງເອີຍເນາະ. ວ່ານຳຫຼັງອີກ. ວ່າກັນນຳຫຼັງເນາະ. ອັນນີ້ກໍທາງຊ່າງເພິ່ນກໍ ລົມກັນກ່ອນ. ລົມໄວ້ກ່ອນແລ້ວ ພີ່ນ້ອງເອີຍ ຈັກຊິເຮັດຈັ່ງໃດເນາະ ງົບພັດບໍ່ມີ. ບໍ່ເປັນຫຍັງເນາະ ຜູ້ໃຈດີກໍມາຊ່ວຍເນາະ. ພີ່ນ້ອງເອີຍ ເອົ້າ ຊ່ວຍລາວແດ່ ສູ້ໆເດີ. ໂດຍ. ເອົ້າ ອັນນີ້ກະຕ້ອງຂອບບຸນຂອບຄຸນທາງເອື້ອຍລິຊາເພິ່ນ ທາງວ່າລະກະເບິດງົບແລ້ວໃດເດີ. ໂດຍ ເອົ້າ ໃຫ້ຊຸມເຈົ້າຂອບບຸນຂອບຄຸນເພິ່ນແດ່ເດີ. ຂອບໃຈຫຼາຍໆເດີເອື້ອຍລິຊາເອີຍ. ຂໍໃຫ້ເຈົ້າສຸຂະພາບແຂງແຮງ ຢູ່ດີມີແຮງເດີ ອາຍຸຍືນຂວັນຍືນ. ຂໍໃຫ້ເຈົ້າຖືກລາງວັນທີໜຶ່ງເດີ ຕໍ່ໄປໃຫ້ລ່ຳໃຫ້ລວຍ ສາທຸ ໃຫ້ໝັ້ນໃຫ້ຍືນ ເນາະ ສາທຸ ສາທຸ ໂມທະນາບຸນນຳເດີເອື້ອຍເນາະ. ທາງວ່າລະກະພຸ້ນແຫຼະ ກະຊິມາອັບເດດຢູ່ບ່ອຍໆແຫຼະເນາະ ເຂົ້າມາຕິດຕາມເບິ່ງຢູ່ພີ່ນ້ອງເອີຍ. ແຕ່ວ່າເລື່ອງຂອງງົບປະມານກະໄດ້ສ່ຳໃດກະສ່ຳນັ້ນເດີ. ໂດຍ. ເພາະວ່າຄືວ່າລະເວົ້າຕະຫຼອດເນາະພີ່ນ້ອງເນາະ ຜູ້ໃຫຍ່ເພິ່ນກະບໍ່ແມ່ນວ່າເພິ່ນມີເນາະ ໄດ້ສ່ຳໃດກະເອົາ. ຂໍໃຫ້ລ່ຳລວຍຄືກັນເດີ ໃຫ້ໂຊກໃຫ້ລາບ ສາທຸ ໃຫ້ຖືກລາງວັນທີໜຶ່ງ ໃຫ້ສຸຂະພາບແຂງແຮງ ສາທຸ ສາທຸ ເຊັ່ນກັນພີ່ນ້ອງເອີຍເນາະ ສາທຸ ສາທຸເນາະ. ໂອເຄ ສູ້ໆຕໍ່ໄປເດີ. ໂດຍ. ເອົ້າ ພີ່ນ້ອງເອີຍ ກະອົດຢູ່ໄປກ່ອນເນາະ ສ່ຳນີ້ກະ ນີ້ມັນກະເຢັນຢູ່ໃດ໋ ເພິ່ນເປີດໄວ້ຊີ້ເນາະ ແຕ່ກາງຄືນກະລັອກໄວ້ເດີ. ໂດຍ. ເພາະເຮົາກະນອນປົກກະຕິເນາະ ກາງຄືນກາງຄ່ຳກະ ແມ່ນ. ເອົາ ອົດເອົາກ່ອນ ສ່ຳນີ້ກະເນາະ. ແມ່ນ. ສ່ຳນີ້ກະຖືວ່າໂອເຄແຫຼະ ຜູ້ບໍ່ມີກວ່າເຮົາກະຍັງຫຼາຍເດີ. ໂດຍ ແມ່ນ. ຊຸມເຈົ້າຖືວ່າສ່ຳຖືກເລກແລ້ວໄດ໋ ສ່ຳນີ້ກະໄດ້ເນາະ. ໂດຍ ແມ່ນ. ຂະຫຍັບຂະຫຍາຍອອກໄປເລື້ອຍໆເນາະ. ໂດຍ. ອັນນີ້ກະຍັງດີທີ່ຜູ້ໃຫຍ່ເພິ່ນເອັນດູເມດຕາຊຸມເຈົ້າເດີ. ໂດຍ. ພີ່ນ້ອງເອີຍ ກະຂໍໃຫ້ຊຸມເຈົ້າສູ້ຕໍ່ໄປເດີ. ໂດຍ. ພີ່ນ້ອງເອີຍ ສູ້ໆເນາະ. ໂດຍ. ໂອເຄ ພີ່ນ້ອງເອີຍ ຝາກໄປຕິດຕາມຄລິບຕອນຕໍ່ໄປເນາະ ພີ່ນ້ອງເອີຍ. ຄລິບນີ້ກະຊິໄດ້ຂໍຕົວລ່ຳລາໄປກ່ອນເນາະ. ໂດຍ. ໂອເຄ ພີ່ນ້ອງເອີຍ ສະບາຍດີ ແລະ ສະຫວັດດີພີ່ນ້ອງ ພົບພໍ້ກັນໃໝ່ ບາຍບາຍ.